好 ສະບາຍດີ. 加油 ຮຽນພາສາຈີນອອນລາຍ ຄອດ HSK 5 ຂຽນເສັງ ບົດທີ 2 ຝຶກແອບຕອບບົດສອບເສັງ HSK ສະບັບທີ 1 ຕໍ່. ສຳລັບອັນນີ້ເນາະ ພວກເຮົາມາຕໍ່ເທື່ອແລ້ວນີ້ ຮອດຂໍ້ທີ 31. ຂໍ້ທີ 31 ຫາ 32 ນີ້ ມັນຈະເປັນບົດສົນທະນາ ແຕ່ວ່າຍາວໜ້ອຍໜຶ່ງ ແລ້ວກໍຈະໃຫ້ຕອບສອງຄຳຖາມ ເຊິ່ງມັນຕໍ່ເນື່ອງຈາກບົດຂອງ 第二部分 听力 ເນາະ ການຟັງ ພາກການຟັງ 第二部分. ພວກເຮົາມາຟັງພ້ອມກັນເລີຍ. ແລະ ອີກຢ່າງໜຶ່ງ ສາມາດເບິ່ງບົດສົນທະນາທາງຂ້າງນີ້ໄດ້ ກໍລະນີເຮົາຟັງບໍ່ຄ່ອຍເຂົ້າໃຈເນາະ ຖ້າຟັງພໍໄດ້ ເຮົາກໍຟັງເອົາກ່ອນ ເພື່ອຝຶກແອບ. ຈະເບິ່ງຄຳຕອບເລີຍກ່ອນກໍໄດ້ ເບິ່ງຄຳຕອບມັນ ເພື່ອຈະຮູ້ວ່າປະເດັນທີ່ເຂົາເຈົ້າຈະຖາມແມ່ນຫຍັງ. ເຊັ່ນວ່າ 学习 ເນາະ ອັນນີ້ເຮົາກໍຮູ້ແລ້ວ 开会 ແປວ່າປະຊຸມເນາະ. 30到32选取下面一段对话。杨老师，我明天要去北京参加一个会议，飞机上午10点到，我想先去看看您，您明天方便吗？非常欢迎，我明天没有什么安排，你能来，我特别高兴。到时候我去机场接你吧。不用了，谢谢您，我自己能行。不知道北京现在的天气怎么样？我们这儿可不像香港，挺冷的。有多冷？今天最高气温只有5度，听说明天有大风，比今天还冷。这么冷啊？嗯，你一定要多穿点衣服，别感冒了。好的，谢谢您。那我们明天见。好的，再见。31，女的来北京做什么？ຄຳຖາມທີໜຶ່ງ 31 ວ່າ 女的来北京做什么？那答案有学习、开会、家人。家人 ແປວ່າຮັບຄົນເນາະ, 开会 ແປວ່າປະຊຸມ, 参观游览 ແປວ່າໄປຮ່ວມ ໄປຊົມເນາະ, ໄປຊົມຕ່າງໆ, ຊົມ ໄປທ່ອງທ່ຽວ, ຄ້າຍຄືໄປທັດສະນະສຶກສາເນາະ. ມາເບິ່ງຕົວນີ້ 杨老师，我明天要去北京参加一个会议。ອາຈານຢາງ ມື້ອື່ນຂ້ອຍຈະໄປກອງປະຊຸມເນາະ, ໄປເຂົ້າຮ່ວມກອງປະຊຸມ, ຈະໄປກອງປະຊຸມນີ້ ມັນຢູ່ປັກກິ່ງເນາະ. 飞机上午10点到. ມື້ນີ້ແມ່ນຕອນ 10 ໂມງຕອນເຊົ້າຮອດ. 我想先去看您 ຈະໄປຫາໄປຢາມອາຈານເນາະ, 看看您. 您明天方便吗？ ມື້ອື່ນເຈົ້າສະດວກບໍ່? ຜູ້ຊາຍກໍຄືອາຈານມັນຕອບວ່າ 非常欢迎 ຍິນດີ ຍິນດີຫຼາຍ. 我明天没有什么安排 ມື້ອື່ນຂ້ອຍບໍ່ມີຫຍັງເນາະ, ບໍ່ມີແບບວ່າ ບໍ່ໄດ້ມີວຽກຫຍັງເນາະ, ບໍ່ໄດ້ມີແຜນຫຍັງເນາະ, 没有什么安排. 你来我特别高兴 ເຈົ້າມານີ້ຂ້ອຍຈະຮູ້ສຶກດີໃຈຫຼາຍ. 到时候我去机场接你吧 ຮອດເວລານັ້ນລະຂ້ອຍຊິໄປຮັບເຈົ້າຢູ່ເດີ່ນຍົນ. ແຕ່ໃນທີ່ນີ້ເຮົາເບິ່ງຂໍ້ທີ 31 ນີ້ ເພິ່ນຈະຖາມວ່າ 女的来北京做什么 ແມ່ນບໍ່? ຜູ້ຍິງນີ້ລາວມາປັກກິ່ງມາເຮັດຫຍັງເນາະ? ເຊິ່ງເຮົາຈະສັງເກດໄດ້ວ່າ ຫຼາຍຄຳຖາມ ບາງເທື່ອຄຳຖາມທີໜຶ່ງມັນມັກຈະຢູ່ບົນແຖວທຳອິດເນາະ, ແຖວທຳອິດ ເຮົາຕ້ອງໄດ້ຟັງດີໆ. ເຊິ່ງຄຳຕອບມັນກໍແມ່ນເນາະ ຢູ່ໃນນີ້ເນາະ, 来北京参加一个会议 ແປວ່າໄປຮ່ວມປະຊຸມ 会议. ສະນັ້ນຄຳຕອບມັນກໍຄື B ເນາະ, 开会 开会 会议 ມັນແມ່ນຄວາມໝາຍດຽວກັນເນາະ, ຄວາມໝາຍດຽວກັນ. ອັນນີ້ໂຕຄຳຖາມທີສອງແມ່ນ 明天天气怎么样 ເນາະ, ເຮົາກໍອາດຈະໄດ້ຟັງວ່າມັນຢູ່ແຖວໆທາງທ້າຍເນາະ. ເຮົາມາເບິ່ງເຂົ້າໃຈອັນເນື້ອໃນຂອງບົດສົນທະນາຕໍ່. ເມື່ອກີ້ເຮົາຮອດອັນ 实际上 ແລ້ວ 女的 ກໍຕອບວ່າ 不用了 ບໍ່ຕ້ອງ ບໍ່ຕ້ອງ 谢谢您 我自己能行 ເນາະ, ຕ່ວ່າລາວມາໄດ້ເນາະ ຂ້ອຍຄົນດຽວເຮັດ ບໍ່ມີບັນຫາເນາະ ລາວສາມາດມາເອງໄດ້. 不知道北京现在的天气怎么样 ບໍ່ຮູ້ວ່າດຽວນີ້ອາກາດຢູ່ປັກກິ່ງເປັນແນວໃດ. ລາວຕອບວ່າ 我们这儿可不像香港 挺冷的 ເນາະ ພວກເຮົາບ່ອນຢູ່ທີ່ນີ້ມັນບໍ່ຄືກັບ 香港 ເນາະ 香港 ກໍຄືຮົງກົງ 挺冷的 ເນາະ ບ່ອນນີ້ພວກເຮົາ ເຂດຕົງນີ້ ເຂດປັກກິ່ງນີ້ນະ ມັນໜາວຫຼາຍເນາະ ບໍ່ຄືອັນຮົງກົງເນາະ. 有多冷 ວ່າໜາວປານໃດ. 今天最高气温只有5度 ວ່າມື້ນີ້ນີ້ເນາະ ອາກາດທີ່ວ່າອຸນຫະພູມສູງສຸດນີ້ມັນມີແຕ່ 5 ອົງສາ. 听说明天有大风 ໄດ້ຍິນວ່າມື້ອື່ນນີ້ຈະມີລົມແຮງ. ຕາມໃຜເຄີຍໄດ້ໄປປັກກິ່ງກໍຈະຮູ້ເນາະ ຢູ່ປັກກິ່ງຈະແມ່ນມັກມີລົມ ແລະ ລົມແຮງຫຼາຍ. ແລ້ວ 他说比今天还冷 ຫຼືວ່າມື້ອື່ນນີ້ຍັງໜາວກວ່າມື້ນີ້ອີກເນາະ. 这么冷啊 ຄືມາໜາວແທ້ເນາະ. ເນາະ ຄົນຈີນເຂົາຈະມັກໃຊ້ທີ່ສຸດເລີຍ ເຂົາຈະຕອບວ່າ ຄ້າຍຄືວ່າແມ່ນແລ້ວເນາະ. 是的 对 ເນາະ ມັນກໍໃຊ້ ອື ກໍໄດ້. 你一定要多穿点衣服 ເຈົ້າຈະຕ້ອງໄດ້ນຸ່ງເຄື່ອງຫຼາຍໆເນາະ. 别感冒了 ບໍ່ຕ້ອງ ເພື່ອບໍ່ໃຫ້ເປັນຫວັດເນາະ. 好的 谢谢您 那我们明天见 好的 再见 ຕົວນີ້ງ່າຍເນາະ ອາຈານບໍ່ແປ. ສະນັ້ນຕົວນີ້ 明天天气怎么样 明天天气怎么样ເນາະ. ມື້ນີ້ກໍມີຄຳຕອບເນາະ ເພິ່ນໃຫ້ເລືອກເນາະ 多云 多云 ແປວ່າມີເມກຫຼາຍ. 会下雪 ມີຫິມະຕົກ. 没有风 会下雪ນີ້ ຢູ່ໃນນີ້ກໍບໍ່ໄດ້ມີເນາະ ຢູ່ໃນນີ້ບໍ່ໄດ້ເວົ້າວ່າມັນຈະມີ 雪 ເນາະ ມັນມີຫິມະ. 多云 ກໍບໍ່ໄດ້ເວົ້າ. ແລ້ວ 没有风 没有风 ນີ້ກໍເປັນໄປບໍ່ໄດ້ເນາະ ເພາະວ່າລາວເວົ້າວ່າ 有大风ເນາະ. 听说明天有大风 ແລ້ວຕົວ D 比今天冷 ສະນັ້ນຂໍ້ D ເປັນຂໍ້ທີ່ເໝາະສົມທີ່ສຸດ 比今天冷 ແລ້ວກໍມັນເປັນຄຳຕອບທີ່ວ່າຢູ່ໃນບົດສົນທະນາດ້ວຍ 比今天还冷 明天比今天还冷 ອັນນັ້ນກໍເປັນຂໍ້ D ເນາະ. ເຮົາມາກຽມຟັງໂຕທີ່ຕໍ່ໄປ ກໍເປັນບົດສົນທະນາ ບົດສົນທະນາຍາວໆອີກ 对话. ຕົວນີ້ເຫັນແມ່ນຈະ ເພິ່ນຈະມີສາມຄຳຖາມເນາະ ສາມຄຳຖາມ 33 34 35 ນີ້ຈະມີສາມຄຳຖາມ. 32 明天天气怎么样？ ຕົວນີ້ມັນຕົວ ອາຈານລືມເປີດເນາະ ມັນຕົວຄຳຖາມ 明天天气怎么样ເນາະ. ເວລາຕອບມັນຈະເປັນແນວນີ້ແຫຼະ ເພິ່ນຈະໃຫ້ຕອບຕອນ 31 ກັບ 32 ເນາະ ເຮົາກໍຕອບໄປ ແລ້ວກໍມັນມີ 第33到35题是根据下面一段对话。小王，怎么最近在车站看不到你了？我买汽车了，现在每天开车上班，所以不用挤公共汽车了。你买车了？太好了！开车上班的感觉不错吧？刚开始的时候挺紧张的，开得很慢，车一多就害怕，现在好多了。慢慢就习惯了。那下周末咱公司去郊区玩儿，你就可以自己开车去了。我还没有开车去过郊区呢，那条路也不熟，我还是想坐公司的车去。是，还是坐车轻松。你忙吗？张经理还在等着看这份文件呢，我现在给他送过去。那好，咱们有时间再聊。33，说话人是什么关系？说话人是什么关系ເນາະ? ມາເບິ່ງ ເອົາ ຫຼັງຈາກອັນນີ້ມັນອາດຈະເປັນພາບລວມຂອງບົດສົນທະນານີ້ເນາະ ທີ່ເພິ່ນຖາມ 33 ເຮົາສາມາດເບິ່ງພາບລວມໄດ້ 33 ເນາະ ມີຄຳຕອບແມ່ນ 夫妻 同事 经理 夫妻ເນາະ ອັນນີ້ເຮົາຮູ້ແລ້ວ ສາມີພັນລະຍາເນາະ 同事 ຖາມວ່າພວກເຂົາເຈົ້າມີ ຮຽກວ່າ ວາມສຳພັນຂອງເຂົາເຈົ້າແມ່ນຫຍັງເນາະ? ແມ່ນຫຍັງກັບຫຍັງເນາະ? ແມ່ນລະຫວ່າງສາມີພັນລະຍາເນາະ A 夫妻 B ແມ່ນ 同事 同事 ແມ່ນເພື່ອນຮ່ວມງານ C ແມ່ນ 经理和职工ເນາະ ກໍຄືພວກ manager ເນາະ ຫົວໜ້າເນາະ ກັບ 职工 ພວກອັນ ເວົ້າໂດຍທົ່ວໄປກໍແມ່ນພວກວິຊາການກໍໄດ້ ຫຼືວ່າພວກພະນັກງານທົ່ວໄປເນາະ ພະນັກງານກັບອັນພວກອັນບໍລິຫານກໍໄດ້ ບໍລິຫານລະດັບອັນ manager ເນາະ. ອັນນີ້ 老师和学生ເນາະ ແມ່ນບໍ່ເນາະ? ເຮົາກໍເບິ່ງຝັ່ງນີ້ ເຮົາກໍພໍຮູ້ເນາະວ່າເຂົາເຈົ້າລົມກັນຢູ່ໃສ ສະນັ້ນອາດຈະ ແລ້ວກະວິທີເວົ້າຂອງເຂົາເຈົ້າ ເຊັ່ນວ່າເຂົາເຈົ້າເວົ້າວ່າ 小王ເນາະ 小王 ກະການລົມຂອງເຂົາເຈົ້າເນາະ ເຂົາເຈົ້າເວົ້າເລື່ອງວຽກ ສະນັ້ນຄວາມເປັນໄປໄດ້ສູງແມ່ນ 同事ເນາະ B 同事 ອາດຊິແມ່ນ 经理和职工 ຕ້ອງມີການໃຊ້ຄຳວ່າ 您ເນາະ 您 ຕົວນີ້ ຕ້ອງມີການ ໝາຍເຖິງລະດັບທີ່ແຕກຕ່າງກັນເນາະ ບໍ່ສາມາດເອີ້ນແບບນີ້ໄດ້ ຍົກເວັ້ນທີ່ແບບວ່າ 经理ຈະເອີ້ນອັນ 员工 ຫຼື 小王ກໍໄດ້ຢູ່ເນາະ. ແຕ່ວ່າໃນບົດສົນທະນານີ້ ເຂົາເຈົ້າຄ່ອນຂ້າງເປັນກັນເອງເນາະ ເປັນກັນເອງ. 老师ກັບ 学生ກໍບໍ່ໄດ້ເນາະ ວ່າ ຄືວ່າເນາະ ເຂົາເຈົ້າຄ່ອນຂ້າງເປັນກັນເອງ ແບບໝູ່ເພື່ອນກັນ. ຖ້າວ່າມີທະເລາະເນາະ ປ່ຽນເປັນ 同事 ປ່ຽນເປັນ 朋友 ນີ້ກໍສາມາດ ນີ້ກໍມີຄວາມເປັນໄປໄດ້ກັນຄືກັນເນາະ. ແຕ່ນີ້ມັນຈະມີ 同事ຢ່າງດຽວ. ເຮົາມາເບິ່ງຂໍ້ຕໍ່ໄປ ຕໍ່ໄປເນາະ ເພິ່ນຈະຖາມວ່າ ຕົວນີ້ເນາະ ເຮົາຈະມີເບິ່ງ 看病、送文件、去郊区玩、去国外出差。 34。男的下周末要做什么？ ຊາຍນີ້ ທ້າຍສັບປະດາໜ້າເນາະ ວັນເສົາອາທິດໜ້ານີ້ ເຮົາຊິເຮັດຫຍັງ? 看病 ໄປກວດສຸຂະພາບເນາະ ກວດສຸຂະພາບ. ຕົວ B ນີ້ແມ່ນ 送文件 ແມ່ນໄປສົ່ງເອກະສານ. ຕົວ C ນີ້ແມ່ນ 去郊区玩 郊区ແປວ່າຊານເມືອງ ເຂດຊານເມືອງ ຫຼິ້ນແຖວເຂດຊານເມືອງ. D ແມ່ນ 去国外出差 去国外出差 ແມ່ນໄປ ແປວ່າໄປເຮັດວຽກຕ່າງປະເທດເນາະ ກໍຄືແບບໄປໄລຍະໜຶ່ງ ກໍຄືພວກເຮົາແບບວ່າໄປຝຶກອົບຮົມບໍ ຫຼືໄປເຂົ້າຮ່ວມກອງປະຊຸມ ຫຼືໄປກວດວຽກອີ່ຫຍັງຕ່າງປະເທດເນາະ ເປັນຕົ້ນ. ຕົວນີ້ເພິ່ນເຮັດໃຫ້ສັບສົນໜ້ອຍໜຶ່ງນະ ມີ 送文件ຢູ່ບ່ອນແຖວນີ້ເນາະ ເພາະວ່າຢູ່ບ່ອນແຖວນີ້ເພິ່ນກໍມີການວ່າຊິໄປສົ່ງ 送文件 我现在给他送过去 ຈະເຮັດໃຫ້ເຮົາສັບສົນໜ້ອຍໜຶ່ງເນາະ. ເຮົາມາອ່ານເບິ່ງຕົວບົດເລີຍເນາະ. 小王，怎么最近在车站看不到你了？小王，怎么最近 ໃນຊ່ວງເວລານີ້ເນາະ ໃນຊ່ວງມໍ່ໆນີ້ເນາະ ຢູ່ 车站 车站ກໍເປັນປ້າຍລົດເນາະ ເປັນປ້າຍລົດ. ຢູ່ຈີນເຂົາເຈົ້າຈະມີຫຼາຍທາງເລືອກໃນການເດີນທາງ ລົດເມ ອັນນີ້ໝາຍເຖິງບ່ອນລົດເມ 车站 看不到你了 ແປວ່າມັນສະແດງເຖິງວ່າ ປົກກະຕິເຂົາເຈົ້າຈະຂີ່ລົດເມໄປການເນາະ ແລ້ວເປັນຜູ້ຍິງກໍເວົ້າວ່າ ຄືບໍ່ເຫັນເຈົ້າຢູ່ບ່ອນປ້າຍລົດເມເນາະ. ຜູ້ຊາຍນີ້ກໍບອກວ່າ 我买汽车了 ຂ້ອຍຊື້ລົດແລ້ວ. 现在每天开车上班ເນາະ ດຽວນີ້ແມ່ນທຸກມື້ແມ່ນຂັບລົດໄປການ. 所以不用挤公共汽车了 挤ເນາະ 挤ແປວ່າໄປແຍ່ ນັ້ນຈຶ່ງບໍ່ຕ້ອງໄປແຍ່ອັນລົດເມແລ້ວເນາະ. 你买车了 ແລ້ວກໍໝາຍເຖິງວ່າຖາມຄືນເນາະວ່າ ເຈົ້າຊື້ລົດແລ້ວຫວາ? 太好了 ນີ້ຄືຈະແມ່ນດີແທ້ໆເນາະ. 开车上班的感觉不错吧 ເນາະ ໄປຂັບລົດມາການນີ້ຮູ້ສຶກມັນດີແມ່ນບໍ່? ຜູ້ຊາຍວ່າ 刚开始的时候挺紧张的 ເວລາເຮົາຈະເລີ່ມຂັບຫັ້ນນະ ກໍຮູ້ສຶກວ່າແບບກັງວົນ ເປັນຢ້ານໆ ເປັນສັ່ນໆເນາະ. 开得很慢 ກໍຂັບຢ່າງຊ້າ. 车一多就害怕 ເວລາເຫັນລົດຫຼາຍກໍຮູ້ສຶກຢ້ານ. 现在好多了 ດຽວນີ້ກໍໄຄແລ້ວ. 慢慢就习惯了ແລ້ວກໍຈະຄ່ອຍໆ ເຂົາກໍຊິລືມເອງ 習慣 ລືມ. 那下週末 ຈານ ຈານແມ່ນພວກເຮົາເນາະ ຈານແມ່ນພວກເຮົາ. ກະຊັ້ນທິດໜ້າ ບໍລິສັດພວກເຮົານີ້ຈະໄປທ່ຽວ ຈະໄປຫຼິ້ນແຖວຊານເມືອງເນາະ. 你就可以自己開車去了. 那下週末ເນາະ ອາທິດໜ້ານີ້ ພວກບໍລິສັດພວກເຮົາຈະໄປຫຼິ້ນຊານເມືອງ 去玩. ເຈົ້ານີ້ກໍບໍ່ຕ້ອງ ເຈົ້າກໍຂີ່ລົດດ້ວຍຕົນເອງເນາະ ຂີ່ລົດສ່ວນຕົວໄປເອງ ແມ່ນບໍ່ເນາະ? ລັກສະນະນີ້ເນາະ ກໍເຈົ້າກໍໄດ້ຂີ່ລົດສ່ວນຕົວໄປຕົວະຊັ້ນ. ຜູ້ຊາຍວ່າ 我還沒有開車去過郊區 去郊區ເນາະ ເພາະວ່າບໍ່ເຄີຍຂັບລົດໄປແຖວນີ້ເນາະ ໄປແຖວຊານເມືອງ. 那條路也不熟 ກະຖະໜົນບ່ອນນັ້ນຫັ້ນກະບໍ່ລຶ້ງເນາະ 不熟 不熟 ມາຈາກ熟悉. 我還是想坐公司的車去 ແລ້ວລາວກໍວ່າຂໍເລືອກເປັນຂີ່ລົດຂອງບໍລິສັດເນາະ ກໍຄືເປັນລົດບັສຂອງບໍລິສັດບໍ່. 是啊 還是坐車輕鬆 ແມ່ນແລ້ວ ຂີ່ລົດອັນນີ້ເນາະ ໝາຍເຖິງລົດບໍລິສັດນີ້ ຮູ້ສຶກວ່າມັນຈະສະບາຍກວ່າ ແບບບໍ່ຕ້ອງກັງວົນອີ່ຫຍັງ ສະບາຍກວ່າ ເພາະວ່າມີຄົນຂັບໃຫ້ເດ້. 你忙吧 ເຈົ້າໄປວຽກຊະ ເຮັດວຽກເຈົ້າຊະ 你忙吧. 張經理還在等著看這份文件啊. ອັນໂຕນີ້ມັນກໍສະແດງເຖິງເຂົາເຈົ້າເປັນ同事ຄືກັນເນາະ ເຂົາເຈົ້າລົມກັນແລ້ວເນາະ ຖາມວ່າ 張經理還在等著看這份文件 ກໍຄືແບບເຂົາຮູ້ວຽກກັນແລ້ວເນາະ ແຕ່ວ່າອັນຫົວໜ້າຈ້າງນີ້ເນາະ ເພິ່ນກຳລັງລໍຖ້າທີ່ວ່າ ເອົາເອກະສານສະບັບນີ້ເນາະ 我現在給他送過去了ເນາະ. ລາວກໍເວົ້າເຖິງວ່າ ວຽກຂອງຜູ້ຍິງຮັບຜິດຊອບນີ້ວ່າ ລາວກໍຕ້ອງໄດ້ເອົາເອກະສານໄປໃຫ້ທ່ານຈ້າງນີ້ເນາະ ແລ້ວຕອນນີ້ລາວກໍຊິຕ້ອງໄດ້ເອົາໄປໃຫ້ລາວແລ້ວເນາະ. 好，咱們有時間再聊. ຜູ້ຊາຍບອກ ດີ ຄັນຊັ້ນພວກເຮົາມີເວລາ ພວກເຮົາຈະມາລົມກັນ. 那男的下週末要做什麼？男的下週末就是 ເຂົາເຈົ້າມີແຜນໄປນີ້ເນາະ 去郊區玩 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 ນີ້ເນາະ ແມ່ນຂໍ້ 4. ມາເບິ່ງຂໍ້ນີ້ເພິ່ນຖາມ ຂໍ້ 35 ນະ 这段对话最可能發生在什麼地方？ 35。 35，這段對話最可能發生在什麼地方？ 什麼地方？ 車上 車上 ມີ 餐廳 ເນາະ ຮ້ານອາຫານ 車站 ບ່ອນປ້າຍລົດເນາະ 辦公室. ສະນັ້ນໂຕນີ້ຕ້ອງແມ່ນ 辦公室 ແນ່ນອນ ແມ່ນບໍ່? ເພາະວ່າເພິ່ນລົມກັນຢູ່ບ່ອນການ ແລ້ວເພິ່ນວ່າເພິ່ນຊິວ່າ ຊິໄປເອົາໄປໃຫ້ ເອກະສານໄປໃຫ້ນີ້ແລ້ວເນາະ ໄປໃຫ້ທາງນີ້ແລ້ວ ໄປໃຫ້ລາວແລ້ວ ແຕ່ວ່າຢູ່ 辦公室 ແນ່ນອນ. ດີໆ ມາເບິ່ງຕໍ່ໄປ ຂໍ້ 36 ຫາ 38. ເທື່ອນີ້ອາຈານຈະເປີດຕົວໃຫ້ເຫັນເນາະ ເບິ່ງໄປນຳ. 第36到38題是根據下面一段話。 大學畢業以後，李麗和好朋友陳慧一起找了一套房子，房費一人出一半，既省錢又可以有個伴兒，挺好的。可現在陳慧有了男朋友，李麗就覺得不方便了，想找個房子搬出去。2個月過去了，她跑了很多地方，還是沒有找到合適的。不是房子太差，就是地方太遠，不然就是價錢太貴。李麗說，現在找房子比找男朋友還難。 36，李麗現在和誰住在一起？ ຄຳຕອບຂອງພວກນ້ອງແມ່ນຫຍັງ? ຕອບນ້ອງແມ່ນຫຍັງເນາະ? ເບິ່ງ 李丽现在和谁在一起？ 36 男朋友，他一个人住，一个好朋友，父亲和母亲。 ຢູ່ໃນນີ້ມັນມີເວົ້າເນາະ ມາອ່ານ 大学毕业以后 ຫຼັງຈາກທີ່ຈົບຮຽນມະຫາໄລແລ້ວເນາະ 李丽和好朋友陈慧 ລີລີ ແລ້ວກະໝູ່ສະໜິດຂອງລາວເນາະ ຫຼືວ່າສ່ຽວກໍໄດ້ 好朋友 陈慧ຫັ້ນ 在一起找了一套房子 ເຂົາເຈົ້າໄປຊອກເຮືອນຫຼັງໜຶ່ງ ເຊິ່ງວ່າໃນທີ່ນີ້ຖ້າວ່າເປັນຢູ່ຈີນ 一套房子 ເຂົາເຈົ້າຈະໝາຍເຖິງ ສ່ວນຫຼາຍເນາະ ສ່ວນຫຼາຍໝາຍເຖິງຈະເປັນພວກຄອນໂດເນາະ ເຂົາເຈົ້າຈະມັກແຊຫ້ອງນຳກັນ 房费一人出一半 房费ກໍຄືຄ່າຫ້ອງ ຄ່າເຮືອນຫັ້ນນະ ຄ່າເຮືອນຄ່າຫ້ອງ 一人出一半 ອອກຄົນລະເຄິ່ງ 既省钱 既ໃນທີ່ນີ້ແປວ່າທັງເນາະ 既省钱 ທັງປະຢັດເງິນ 省钱 ປະຢັດເງິນ 又可以有个伴 ແລ້ວກະຍັງ 又可以 ແລ້ວກະຍັງ 有个伴 ແປວ່າມີໝູ່ເນາະ ມີໝູ່ ມີຄູ່ ມີຄູ່ກໍໄດ້ 伴 ແລ້ວຜົວເມຍອີ່ຫຍັງ ເຂົາເຈົ້າກໍມັກວ່າ 有个伴 ມີຄູ່ ມີເພື່ອນແບບບໍ່ເຫງົາເລີຍ ມີຄູ່ ມີໝູ່ລົມນຳ ອີ່ຫຍັງປະມານນີ້ 挺好的 ດີ. 可现在陈慧 ດຽວເຮົາຈະໄປຕໍ່ເນາະ ສະນັ້ນຄຳຕອບມັນກໍຈະເຫັນເນາະ 李丽现在和谁住在一起 ນັ້ນກໍຄືວ່າ ຍັງຢູ່ກັບ 一个好朋友ເນາະ ໝູ່ ຢູ່ກັບໝູ່ອັນທີ່ວ່າຮັກເນາະ ເຈົ້າຮັກເຈົ້າແພງເນາະ 陈慧ເນາະ 一个好朋友. ສະນັ້ນວ່າຄຳຖາມ ຄຳລົມ ອີ່ຫຍັງ ຄຳເວົ້າໃນບົດນີ້ມັນອາດຈະຍາວແດ່ເນາະ ເຂົາເຈົ້າຈະເວົ້າເຮັດໃຫ້ເຮົາຫຼົງ. ມາເບິ່ງ 37 ເນາະ 37 ເພິ່ນຈະຖາມວ່າ 37 李丽为什么要找房子？ 李丽为什么要找房子？觉得不方便 觉得不方便ເນາະ ຮູ້ສຶກວ່າມັນບໍ່ສະດວກ 房子建得太高 ວ່າຄ່າຫ້ອງຄ່າເຮືອນຫັ້ນ ອັນລາຄາສູງຫຼາຍ 现在住的地方太远 ປັດຈຸບັນນີ້ບ່ອນທີ່ຢູ່ຫັ້ນນະ ມັນໄກໂພດເນາະ ໄກແຮງ 想和丈夫住在一起 ຢາກຢູ່ກັບສາມີ ຢູ່ກັບຜົວ ອັນນີ້ເຮົາສາມາດຕັດໄດ້ເລີຍເນາະ. ວິທີອັນໜຶ່ງທີ່ມັນງ່າຍໆໃນການ ຫຼືວ່າເວລາເຮົາລັງເລ ເຮົາພະຍາຍາມແບບຕັດໂຕທີ່ບໍ່ແມ່ນອອກ ແລ້ວເຮົາຈະເຫຼືອໂຕທີ່ວ່າເປັນ ເວລາທີ່ມັນຈະຖືກຄຳຕອບທີ່ສຸດເນາະ. ເຮົາໄປເບິ່ງເນາະ ເປັນຫຍັງ ມີຄຳຕອບນີ້ຈະແມ່ນຫຍັງເນາະ 37 ເຮົາມາຕອບເບິ່ງ 可现在陈慧有个男朋友 李丽就觉得不方便 ມີຄຳຕອບອັນນີ້ເນາະ ວ່າເສີນຮຸຍມີແຟນແລ້ວເນາະ ລາວກໍເລີຍຮູ້ສຶກວ່າມັນບໍ່ສະດວກ ລາວຈຶ່ງ想找个房子搬出去 ຈຶ່ງຢາກໄປ ຈຶ່ງຢາກຍ້າຍເຮືອນເນາະ ຍ້າຍອອກເນາະ ຍ້າຍອອກໄປ. ອັນນີ້ໂຕທີ 38 ເບິ່ງຄຳຕອບໄດ້ເນາະ 不想搬家。 38 关于李丽，下列哪项正确？ 关于李丽 ກ່ຽວກັບລີລີນີ້ 下列 下列哪项正确 ແປວ່າພວກອັນຫົວຂໍ້ຕ່າງໆລຸ່ມນີ້ເນາະ ອັນໃດມັນຖືກຕ້ອງເນາະ ກ່ຽວກັບ ມັນຖືກກັບອັນ ກ່ຽວກັບລີລີນະ ລີລີ ທີ່ມັນເວົ້າເຖິງນາງລີລີ. 你不想搬家 ລາວບໍ່ຢາກຍ້າຍເຮືອນ 还在上大学 ເຂົາເວົ້າຕົວອື່ນກ່ອນເນາະ 不想搬家 ລາວບໍ່ຢາກຍ້າຍເຮືອນ ອັນນີ້ເປັນໄປບໍ່ໄດ້ເນາະ ເພາະວ່າລາວຄິດຢາກຍ້າຍເຮືອນຢູ່ເນາະ 还在上大学 ອັນນີ້ກໍບໍ່ຖືກຕ້ອງ ເພາະວ່າເຈົ້າແມ່ນ大学毕业ແລ້ວເນາະ 大学毕业以后 ເຫດການມັນແມ່ນ大学毕业以后 想买贵的房子 ຢາກໄປຊື້ ການບ້ານ ຫຼືວ່າໄປຊື້ອັນຫອກທີ່ມັນແພງ. ແຕ່ອັນນີ້ກໍບໍ່ຖືກເນາະ ເພາະວ່າເຮົາກໍມີ ເພິ່ນເວົ້າເຖິງ ມີການຕິ ການເວົ້າເຖິງວ່າ ຕົວນີ້ເນາະ 不然就是借钱太贵 ອັນນີ້ກໍມີການຕຳໜິກັນເນາະ. 还没找到合适的房子 ຕົວນີ້ເນາະ ຖືກຕ້ອງທີ່ສຸດ 还没找到合适的房子 ຍັງຫາບ້ານທີ່ມັນເໝາະສົມບໍ່ທັນໄດ້ ຫາຫ້ອງທີ່ເໝາະສົມບໍ່ທັນໄດ້. ຍ້ອນວ່າອີ່ຫຍັງ ມັນມີຫຼາຍໆສິ່ງທີ່ເຮົາຍົກມາໃຫ້ເຫັນເນາະ. ເຊິ່ງວ່າຕົວນີ້ເຮົາກໍຢູ່ໃນບົດສົນທະນາເວົ້າວ່າ 两个月过去了 ຜ່ານໄປ 2 ເດືອນ 他跑了很多地方 ແປວ່າລາວໄປຫຼາຍບ່ອນເນາະ ຈະໃຊ້ຄຳວ່າ 跑 跑了很多 ທຳມະດາແປວ່າແລ່ນເນາະ ແຕ່ໃນນີ້ໝາຍເຖິງວ່າໄປຫຼາຍບ່ອນ ຫຼືວ່າ 跑了很多地方 ໄປຫຼາຍບ່ອນ 还是没有找到合适的 ຍັງຊອກບ່ອນທີ່ເໝາະສົມບໍ່ໄດ້ 不是房子太差 ຕົວນີ້ລາວກໍເວົ້າວ່າ ບ່ອນ ກໍຄືມັນມີອີ່ຫຍັງທີ່ວ່າ 不合适 ທີ່ມັນບໍ່ເໝາະສົມ ເວົ້າວ່າ ບາງເທື່ອກະເຮືອນມັນກໍບໍ່ງາມເນາະ ເຮືອນມັນບໍ່ດີ ບາງເທື່ອມັນມີແນວສິ່ງທີ່ເຮົາບໍ່ມັກຫັ້ນ ໂຊມບໍ່ 太差 ບໍ່ດີ 不是地方太远 ແລ້ວກະເລື່ອງ ບອກວ່າສະຖານທີ່ມັນໄກເກີນໄປ ເຊິ່ງອັນນີ້ເນາະ ເຂົາເຈົ້າກໍເອົາມາໃຫ້ເຮົາສັບສົນໂຕຂໍ້ນີ້ເນາະ ຂໍ້ 37 ນີ້ເນາະ ມີອັນ 现在住的地方太远 ນີ້ມັນເຮັດໃຫ້ເຮົາມາສັບສົນ ຖ້າເຮົາບໍ່ເຂົ້າໃຈເນື້ອເລື່ອງກໍຈະງົງ 就是地方太远 ແປວ່າໄກ 不然就是价钱太贵 ວ່າຊັ້ນກະລາຄາແພງ ຄືວ່າເວົ້າແຫຼະ 弟弟说现在找房子比找男朋友还难 ດຽວນີ້ຊອກບ້ານນີ້ຍັງຍາກກວ່າຊອກແຟນອີກເນາະ ຫາແຟນອີກເນາະ. ສະນັ້ນຕົວນີ້ແມ່ນ 还没找到合适的房 ເບິ່ງຕົວຕໍ່ໄປເນາະ ຕົວຕໍ່ໄປ ໄປຂໍ້ 39 40 41 42. 第39到42题是根据下面一段话。有一位母亲，平时对孩子教育很严格，有一次她感冒了，嗓子很疼，不能说话。儿子不知道妈妈不能说话，回到家，一见到母亲就开始说个不停，说老师今天批评他，说来说去都是老师不对，自己完全正确。妈妈听了孩子的话，也明白了事情的经过，认为是儿子不对。这时，她很想批评儿子，但因为嗓子很疼，说不出话来，所以她只是睁大眼睛看着儿子。儿子说了很久，终于说完了，然后又说了一句：“妈妈，谢谢您。”她听了很意外，不知道儿子为什么这么说。儿子又加了一句：“谢谢您，今天听我说了那么多，没批评我。”第二天，儿子回来对妈妈说：“妈妈，昨天您虽然什么也没说，但是我已经明白了，是我错了，我已经向老师道歉了。”39，母亲平时对儿子怎么样？ 母亲平时对儿子怎么样？ ປົກກະຕິແລ້ວ ອັນທີ່ເປັນແມ່ນີ້ ລາວແບບມີທັດສະນະແນວໃດ ຫຼືມີ ອັນ 態度ເນາະ ມີພຶດຕິກຳແນວໃດຕໍ່ລູກເນາະ. ມັນມີຂໍ້ໃຫ້ເລືອກແມ່ນ 39 ເນາະ 39 ນີ້ມີ 要求严格 ວ່າເປັນຄົນຄືວ່າເຄັ່ງຄັດເນາະ 十分疼爱 ວ່າແບບວ່າຮັກແຮງ ຮັກລູກແຮງ. ອັນທີສາມແມ່ນ 从不批评 ແປວ່າບໍ່ເຄີຍ ອັນທີ່ວ່າຈະແບບວ່າຮ້າຍ ຫຼືວ່າວິຈານອີ່ຫຍັງລູກເນາະ. ແລະ 经常表扬 ວ່າມັກ ໝາກນ້ອງເນາະ ໝາກນ້ອງຍໍລູກ ອັນຈະແມ່ນຕົວໃດ? ຕົວນີ້ມັນມີຄຳຕອບຢູ່ແຖວທາງໜ້າເນາະ ທາງແຖວທາງໜ້າ. 有一位母亲 ມີແມ່ຜູ້ໜຶ່ງ 平时对孩子教育很严格ເນາະ 对孩子教育严格 严格 要求严格 ສະນັ້ນຂໍ້ນີ້ກໍຕ້ອງແມ່ນຕົວ A ເນາະ. ເບິ່ງຕົວຕໍ່ໄປ ຕໍ່ໄປເພິ່ນຖາມວ່າ 40 ເນາະ ເບິ່ງຄຳຕອບມັນ 批评了儿子 嗓子不舒服。 40，关于那位母亲，可以知道什么？ 关于那位母亲 ກ່ຽວກັບແມ່ຜູ້ນັ້ນເນາະ 可以知道什么 ເຮົາສາມາດຮູ້ໄດ້ຫຍັງແດ່? 批评了儿子ເນາະ ແປວ່າໄດ້ຮ້າຍລູກຫັ້ນ 嗓子不舒服 ແລ້ວຄໍລາວບໍ່ສະບາຍ ຄໍລາວເຈັບເນາະ 认为老师错了 ຄິດວ່າແມ່ນອາຈານ ແບບວ່າເຂົາ ລາວເວົ້າວ່າ ລາວມີຄວາມເຫັນວ່າອາຈານນີ້ຜິດ ບໍ່ຖືກ 看到了事情的经过 ຮູ້ວ່າ ຮູ້ເຖິງເຫດການເນາະ ຮູ້ເຖິງເຫດການທີ່ວ່າມັນຜ່ານມາເນາະ ແບບວ່າເຫດການມັນເກີດຂຶ້ນຫຍັງ ເຮົາຮູ້ໝົດເນາະ ເຮົາເຂົ້າໃຈ ຮູ້ ຮັບຮູ້ໄດ້. ບັດນີ້ຕົວນີ້ເຮົາມາເບິ່ງ 有一次他感冒了 嗓子很疼 ຢູ່ໃນນີ້ມັນກໍມີເນາະ 嗓子很疼 ສະນັ້ນຄຳຕອບກໍແມ່ນ 嗓子不舒服 很疼ເດ້ 不舒服ເນາະ. ສ່ວນຕົວອື່ນໆຫັ້ນບໍ່ຖືກເນາະ 批评ອາດຈະບໍ່ຖືກ ເພາະວ່າເຮົາເບິ່ງເລື່ອງຕໍ່ມາມັນບໍ່ໄດ້ເວົ້າຈັ່ງຊີ້ເນາະ ວ່າລາວເຈັບຄໍ ລາວຈຶ່ງເວົ້າບໍ່ໄດ້ເດ້. 认为老师错了 ລາວວ່າບໍ່ໄດ້ເວົ້າຫຍັງເນາະ ບໍ່ໄດ້ສະແດງອອກຫຍັງ. 看到了事情的经过 ຢູ່ໃນນີ້ກໍບໍ່ໄດ້ເວົ້າເນາະ. ເຮົາມາອ່ານເບິ່ງ ເຮົາມາອ່ານເບິ່ງບົດຕົວນີ້ ຂໍ້ 41 ເນາະ ວ່າ 支持自己教育的对，指出了错误，一直在听他说。 41，儿子感谢母亲，是因为母亲怎么样？ ເຮົາຂອບໃຈບໍ່ 谢谢你 是因为母亲怎么样 ເບິ່ງຄຳຕອບ 支持自己ເນາະ ສະໜັບສະໜູນ ເຂົາເຈົ້າ ລາວເອງເນາະ ສະໜັບສະໜູນລູກ 教育的对 ແມ່ນການສຶກສາອົບຮົມ ສຶກສາອົບຮົມໄດ້ດີເນາະ ໄດ້ຖືກຕ້ອງ 指出了错误 ແປວ່າຍົກໃຫ້ເຫັນເຖິງຂໍ້ຜິດພາດ 一直在听他说 ຈະຟັງລາວເນາະ. ຄິດວ່າແມ່ນຕົວໃດ? ເຮົາໄປເບິ່ງບົດເລີຍກໍໄດ້ເນາະ. ບົດນີ້ກໍເວົ້າວ່າ ບົດຢູ່ໃນນີ້ກໍເວົ້າວ່າ 儿子 嗓子很疼 不能说 儿子不知道妈妈不能说话 ບໍ່ຮູ້ວ່າແມ່ເວົ້າບໍ່ໄດ້. 回到家 ໄປຮອດບ້ານ 一见到母亲就开始说个不停 ໄປຮອດບ້ານນີ້ກະເຫັນແມ່ກະເລີຍ 开始说 ເວົ້າ ເລີ່ມເວົ້າຈົນບໍ່ຢຸດ ເວົ້າບໍ່ຢຸດ. 说老师今天批评他 ເວົ້າວ່າມີອາຈານໄດ້ຮ້າຍລາວເນາະ. 说来说去都是老师不对 ເວົ້າໄປເວົ້າມາກໍມີແຕ່ເວົ້າວ່າອາຈານນັ້ນບໍ່ຖືກ. 自己完全正确 ຕົວເອງຫັ້ນເຮັດຖືກໝົດເນາະ. 妈妈听了孩子的话 ແມ່ໄດ້ຟັງແລ້ວເລື່ອງເວົ້າຂອງລູກຫັ້ນ 也明白了事情的经过 ກະເຂົ້າໃຈເນາະ ເຫດການທີ່ມັນຜ່ານມາ. 认为是儿子不对 ຄິດວ່າແມ່ນອາຈານ 儿子 ຫັ້ນ 不对 ແມ່ນລູກຫັ້ນບໍ່ຖືກ. 这时他很想批评儿子 ແລ້ວລາວກໍຢາກຮ້າຍລູກເນາະ. 但因为嗓子很疼 ຮູ້ສຶກວ່າມັນ ຄືວ່າເຈັບຄໍເນາະ 说不出话来 ມັນບໍ່ໄປລະ. 所以他只是睁大眼睛看他 ມີແຕ່ເບິ່ງ ເບິ່ງ ມືນຕາແພັບໆເບິ່ງລູກເນາະ. 儿子说了很久 ລູກຊາຍເວົ້າດົນເນາະ. 终于说完了 ທ້າຍກໍເວົ້າໝົດ ເວົ້າແລ້ວເນາະ. 然后又说了一句 ແລ້ວກໍເວົ້າວ່າ 妈妈谢谢你 妈妈谢谢你. ສະນັ້ນຢູ່ໃນທີ່ນີ້ກໍແມ່ນ ອັນທີ່ຖືກທີ່ສຸດກໍແມ່ນ 一直在听他说 ເນາະ. 还是感谢母亲，是因为母亲怎么样呢？是因为一直在听他说 ແບບນີ້ເນາະ. 然后又说妈妈谢谢您，他听了很意外 ແມ່ທີ່ຮູ້ສຶກປະຫຼາດໃຈ 不知道儿子为什么这么说，儿子又加了一句谢谢您今天听我说了那么多，没批评我 ເນາະ. ກໍເລີຍວ່າ 儿子感谢您 ວ່າ 妈妈一直在听他说 ເນາະ. ມາເບິ່ງຕົວຕໍ່ໄປ ຕໍ່ໄປເນາະ ເພິ່ນກໍຖາມວ່າ ສອງ ເພິ່ນມີຄຳຕອບວ່າ 骄傲、愤怒、吃惊、满意 ສອງ 42，儿子感谢母亲，母亲是什么反应？ ລູກຊາຍຫັ້ນຂອບໃຈແມ່ ແລ້ວແມ່ຫັ້ນແບບນັ້ນແນວໃດເນາະ ມີປະຕິກິລິຍາແນວໃດ ສຳລັບຝ່າຍຍິງ ມີວ່າ 骄傲 ຮູ້ສຶກພູມໃຈ 骄傲 ແລ້ວກະອັນທີໜຶ່ງ ເຈົ້າອາວນີ້ມັນມີສອງຄວາມໝາຍເນາະ ໜຶ່ງແມ່ນພູມໃຈ ອັນທີສອງແມ່ນແບບຍິ່ງ. ແຕ່ໃນທີ່ນີ້ມັນໝາຍເຖິງພູມໃຈ ພູມໃຈບໍ່ 憤怒ບໍ່ 憤怒 ໃຈຮ້າຍ ຮ້າຍ 吃惊 ກໍຕົກໃຈ 滿意 ພໍໃຈ. ເຮົາກໍເບິ່ງ ເຮົາກໍຮູ້ທັນທີເລີຍເນາະ ແມ່ນບໍ່ ເພິ່ນເວົ້າວ່າ 他听了很意外 意外ໃນທີ່ນີ້ກໍແປວ່າ ຮູ້ສຶກແປກປະຫຼາດໃຈ. ສະນັ້ນມັນຕອບແມ່ນ 吃惊 ມັນຄ້າຍຄືກັນກັບຄຳວ່າ surprise ເນາະ surprise ຮູ້ສຶກວ່າແບບບໍ່ເປັນຕາມທີ່ຄາດໄວ້ເນາະ ຮູ້ສຶກວ່າມັນຕົກໃຈແປກໃຈ. ສະນັ້ນໂຕນີ້ແມ່ນ C. ດຽວອ່ານບົດໃຫ້ຈົບເນາະ. 第二天儿子回来对妈妈说：“妈妈，昨天您虽然怎么也没说。”ເນາະ ມື້ທີສອງ ຊາຍກໍເວົ້າກັບແມ່ວ່າ ແມ່ເອີຍເນາະ ມື້ວານນີ້ຫັ້ນ ເຖິງວ່າແມ່ຫັ້ນບໍ່ໄດ້ເວົ້າຫຍັງ ແຕ່ວ່າລູກກໍເຂົ້າໃຈເນາະ 已经明白了 是我错了 ມັນມີຄວາມຜິດຂອງລູກ ຄວາມຜິດຂອງຂ້ອຍ 我已经向老师道歉了 ຂ້ອຍກໍໄດ້ຂໍໂທດອາຈານແລ້ວ. ເປັນອັນນີ້ຄຳຖາມ ຄຳຕອບ ອັນນີ້ເປັນບົດຍາວໆ ແນວນີ້ເນາະ ພະຍາຍາມຈັບຈຸດໃຫ້ໄດ້ ພະຍາຍາມເບິ່ງຄຳຕອບກ່ອນເນາະ ຈະໄດ້ຮູ້ວ່າມັນຈະຖາມຫຍັງ ແລ້ວເຮົາຈຶ່ງໄປຟັງຄັກໆ. ສຳລັບພາກນີ້ກໍໃກ້ຈະຈົບເນາະ ຂໍ້ຕົວສຸດທ້າຍ. 第43到45题是根据下面一段话。有个城市为解决垃圾问题而买了许多垃圾桶，但是由于人们不愿意使用垃圾桶，乱扔垃圾的现象仍然十分严重。这个城市为此提出了许多解决办法。第一个办法是把对乱扔垃圾的人的罚金从25元提高到50元，实行后收效不大。第二个方法是增加街道巡逻人员的人数，效果也不明显。后来，有人在垃圾桶上出主意，设计了一个电动垃圾桶，桶上装有一个感应器，每当垃圾丢进桶内，感应器就会有反应而打开录音机，播出一则故事或笑话，其内容每2周换一次。这个设计大受欢迎，结果所有的人不论距离远近，都把垃圾丢进垃圾桶里，城市因而变得干净起来。 43，提高罚金以后，结果怎么样？ ຕົວ 43 ເພິ່ນວ່າ 提高罚金以后 ຫຼັງຈາກເພີ່ມຄ່າປັບເນາະ ຄ່າປັບ 罰金 ຄ່າປັບ 罰款ເນາະ 罰金 結果怎麼樣 ແລ້ວມັນເປັນແນວໃດເນາະ ຫຼັງຈາກເຂົາເຈົ້າມີນະໂຍບາຍຕົວນີ້ແລ້ວ 43 ນີ້ 很有效 ແປວ່າມັນນັ້ນນະ ມີປະສິດທິຜົນ 作用不大 ມັນບໍ່ ໝາຍເຖິງບໍ່ມີປະສິດ ປະສິດທິຜົນບໍ່ໄດ້ສູງເນາະ ລັກສະນະນີ້ເນາະ ບໍ່ໄດ້ ຜົນມັນບໍ່ໄດ້ຫຼາຍເນາະ. 很多人反对 ມີຫຼາຍຄົນຄັດຄ້ານ 垃圾更多了ເນາະ 垃圾更多了 ຫຼືວ່າອັນຂີ້ເຫຍື້ອນີ້ຫຼາຍຂຶ້ນ. ອັນນີ້ມັນຈະເວົ້າເຖິງເລື່ອງກ່ຽວກັບຖັງຂີ້ເຫຍື້ອຢູ່ໃນການຖິ້ມຂີ້ເຫຍື້ອຊະຊາຍເນາະ. 有个城市为解决垃圾问题 ມີເມືອງອັນໜຶ່ງເນາະ ວ່າ 城市 ນະ ມີເມືອງໜຶ່ງ ອັນ 为解决 ເພື່ອແກ້ບັນຫາ 垃圾问题 ບັນຫາຫຍັງ ບັນຫາກ່ຽວກັບຂີ້ເຫຍື້ອ 而买了许多垃圾桶 ກໍເລີຍຕ້ອງໄປຊື້ອັນຖັງຂີ້ເຫຍື້ອຫຼາຍໆເນາະ. 但是由于人们不愿意使用垃圾桶 ແຕ່ວ່າຍ້ອນວ່າ ແຕ່ວ່າຄົນສ່ວນຫຼາຍບໍ່ມັກເນາະ ບໍ່ຢາກໄປເລືອກນຳໃຊ້ອັນຖັງຂີ້ເຫຍື້ອ 乱扔垃圾的现象 ສະພາບເນາະ ສະພາບ 现象 ສະພາບການຖິ້ມຂີ້ເຫຍື້ອຊະຊາຍນີ້ 仍然 ຍັງຢູ່ເນາະ ຍັງຄົງຢູ່ ຍັງ 十分严重 ຍັງ ມັນແບບຍັງໜັກເນາະ ການຖິ້ມນີ້ຍັງໜັກຢູ່ ຍັງຫຼາຍຢູ່ ສະພາບມັນຍັງຫຼາຍຢູ່ ປາກົດການກໍໄດ້ເນາະ 现象 ປາກົດການນີ້ຍັງຫຼາຍຢູ່. 这个城市为此提出了许多解决办法 ສະນັ້ນໃນເມືອງນີ້ເຂົາເຈົ້າກໍເລີຍ 为此 为此 ຍ້ອນຕໍ່ກັບບັນຫານີ້ເນາະ 为此 ມັນມາຈາກ 这 这 ກໍຂ້າງເທິງເນາະ ໃຫ້ຄືດັ່ງກ່າວເນາະ ເລື່ອງດັ່ງກ່າວນີ້ ເລື່ອງດັ່ງກ່າວນີ້ 为此提出 ອ່ານອອກເນາະ ສະເໜີເນາະ ສະເໜີ 了许多解决 ສະເໜີ 许多 ແປວ່າຫຼາຍ 许多解决办法 ອັນກໍໄດ້ສະເໜີແບບວິທີແກ້ໄຂຫຼາກຫຼາຍ ຫຼາຍຢ່າງ. 第一个办法ເນາະ ເມື່ອກີ້ 第一个办法是 ວິທີທີໜຶ່ງແມ່ນ 把对乱垃圾的人的罚金从25元ເນາະ 25元提高到50元 ແປວ່າຄ່າປັບເນາະ ສຳລັບພວກອັນທີ່ວ່າຖິ້ມຂີ້ເຫຍື້ອຊະຊາຍນີ້ ມັນຈາກ 25元ເນາະ ຈາກ 25 ຢວນ ຮອດ 50 ຢວນເນາະ. ດຽວນີ້ເນາະ 实行后ເນາະ ຫຼັງຈາກປະຕິບັດແລ້ວ 收效不大 ອັນນີ້ມັນກໍຄືຄຳຕອບມັນເນາະ ວ່າມີການ 提高罚金 ເນາະ ເພີ່ມຄ່າປັບແລ້ວກໍຍັງ 实行后收效不大 收效不大ເນາະ. ສະນັ້ນຄຳຕອບມັນກໍຕ້ອງແມ່ນ ຄຳຕອບແມ່ນຫຍັງ? ຄຳຕອບແມ່ນຫຍັງ? 很受欢迎 ເຫັນເນາະ ຕອບຜິດເນາະ ບ່ອນນີ້ເນາະ 很有效ບໍ່ເນາະ 很有效 ສະນັ້ນກໍບໍ່ແມ່ນເນາະ ຕ້ອງແມ່ນ B 作用不大ເນາະ 作用不大 ເພາະໂຕນີ້ແມ່ນວ່າ 收效不大ເນາະ ມັນຄ້າຍຄືກັນ 作用不大 收效不大 ຄືກັນ ຄ້າຍຄືກັນເນາະ. ເບິ່ງໂຕຄຳຖາມໂຕທີສອງ ຖາມໂຕທີສອງ ທີສອງເຮົາໄປເບິ່ງນີ້ກ່ອນເນາະ 一个笑话 一句谢谢。 44。当把垃圾丢进电动垃圾桶后，可能会得到什么？ 得到什么？ ແລ້ວເວລາຖິ້ມຂີ້ເຫຍື້ອລົງໄປນະ ມັນຈະມີຫຍັງ? ເຮົາຊິໄດ້ຮັບຫຍັງ? ຊິໄດ້ຮັບຫຍັງ? 得到什么? ມັນມີຊື່ໆເນາະ 一个笑话 ມີໄດ້ຮັບເລື່ອງຕະຫຼົກເນາະ 一句谢谢 ໄດ້ຍິນຄຳວ່າຂອບໃຈ 一个玩具 ໄດ້ເຄື່ອງຫຼິ້ນ 一份报纸 ແມ່ນໄດ້ໜັງສືພິມສະບັບໜຶ່ງ. ມາເບິ່ງເນາະ ມັນມີເຫດການຢູ່ວ່າ 第二个方法 ແລ້ວວິທີທີສອງແມ່ນ 增加 增加 ເນຍ 街道ເນາະ ຖະໜົນເນາະ 街道巡逻人的人数 ແປວ່າເພີ່ມໃຫ້ພວກອັນທີ່ວ່າສຳຫຼວດ ແລ້ວພວກເລາະເບິ່ງຕາມຖະໜົນນີ້ເນາະ ໃຫ້ຫຼາຍຂຶ້ນ.效果也不明显. ກະນັ້ນປະສິດທິພາບກໍບໍ່ໄດ້ອອກມາຊັດເຈນ ກໍຄ້າຍຄືກັບວ່າ 奏效不大 ຄວາມໝາຍດຽວກັນ 效果也不明显 不明显 ບໍ່ໄດ້ອອກມາຊັດເຈນ ກໍບໍ່ໄດ້ດີເລີຍ. 搜罗人员ເນາະ ກໍຄືພວກແບບໄປມາຕະຫຼອດ ໄປເຫັນຄົນ ເຫັນຄົນນັ້ນ ຄົນຖິ້ມຂີ້ເຫຍື້ອໂນນນີ້ຫຍັງ ແບບມາບອກກັນອີກ ມັນນີ້ ແຕ່ວ່າມັນກະເນາະ ປະສິດທິຜົນກໍບໍ່ດີ. 你后来有人在垃圾桶上出了主意ເນາະ ກໍເລີຍມີຄົນແບບວ່າອອກໄອເດຍ 主意ເນາະ ອອກຄວາມຄິດເຫັນກ່ຽວກັບເລື່ອງບັນຫາອັນເນາະ 垃圾桶ເນາະ ຖັງຂີ້ເຫຍື້ອນີ້. 设计了一个电动垃圾桶 ເພິ່ນຈະເຮັດເປັນອັນແບບພິເສດເນາະ ເປັນຖັງຂີ້ເຫຍື້ອທີ່ວ່າອອກແບບພິເສດແນວໃດ. 桶上ເນາະ 桶上ນີ້ 装着有一个感应器 ມີອັນທີ່ແບບວ່າມັນຄ້າຍຄືທັດສະກຣີນ ທັດຫຍັງ ມັນມີຫຍັງ ຖ້າມີຫຍັງຕົກລົງໄປຫຼືຫຍັງ ມັນຈະມີຫຍັງຕອບສະໜອງເນາະ. 每当垃圾丢进桶内 ເວົ້າວ່າເມື່ອມີອັນຖັງ ມີຂີ້ເຫຍື້ອມາຖິ້ມລົງຖັງຂີ້ເຫຍື້ອເນາະ 感应器就会有反应而打开路径器 ແລ້ວກໍມັນກໍອັນຖັງຂີ້ເຫຍື້ອຕົວນີ້ມັນກໍຈະມີຕອບສະໜອງເນາະ ຕອບສະໜອງຫຍັງ ແບບວ່າມີຄົນຖິ້ມຂີ້ເຫຍື້ອປຶບ ມັນກໍຈະມີເປີດອັນສຽງອັດເນາະ ສຽງອັດນີ້ 播出了一则故事或笑话 ສຽງອັດຕົວນັ້ນມັນກໍຈະມີສຽງອອກມາເນາະ ສຽງຫຍັງ ສຽງນິທານ 故事ເນາະ 或笑话 ແລ້ວກໍມັນຈະມີເລື່ອງອັນ ເລື່ອງຕະຫຼົກເນາະ ມີເລື່ອງເລັກໆນ້ອຍໆ ຄືເລື່ອງຕະຫຼົກເນາະ. 其内容每两周换一次 ໃນຂອງມັນ ມັນຈະມີການປ່ຽນເນາະ ຈະປ່ຽນ 2 ອາທິດມັນປ່ຽນເທື່ອໜຶ່ງເນາະ ກໍມີ ສະນັ້ນ ມີ答案就是一个笑话 ສຸດເນາະ ຈະບໍ່ໄດ້ມີຖິ້ມໄປ ມັນຈະມີເລື່ອງຕະຫຼົກອອກມາເດ້ ມັນຈະບໍ່ມີຄຳວ່າຖິ້ມໄປແລ້ວມີຄົນເວົ້າວ່າ ເສຍເນາະ ມີອັນນີ້ກໍບໍ່ແມ່ນເນາະ ມີແຕ່ໄດ້ຍິນວ່າມີເລື່ອງຕະຫຼົກ ຫຼືວ່າເລື່ອງ故事 ຢູ່ໃນນີ້ມັນບໍ່ໄດ້ມີຊ້ອຍໃຫ້ເລືອກວ່າມີ故事ເນາະ. 第45 45 45 ເຮົາມາເບິ່ງເນາະ. 很受欢迎，很不干净，价值50元，每周换一次。 ເຮົາເບິ່ງວ່າມັນຕົວໃດ. 45。关于这种电动垃圾桶，可以知道什么？ ອັນນີ້ເນາະ 关于这种电动垃圾桶 电动 ລັກສະນະມັນອໍໂຕ້ 電動 ອັນຖັງຂີ້ເຫຍື້ອອໍໂຕ້ອັນນີ້ນີ້ ເຮົາສາມາດຮູ້ຫຍັງແດ່ເນາະ ກ່ຽວກັບເລື່ອງອັນຕົວນີ້ 垃圾桶ເນາະ ມັນ 垃圾桶ທີ່ພິເສດນີ້ເນາະ. ໃນນີ້ເຮົາກໍມີຄຳຕອບໃຫ້ເນາະ ເຊັ່ນວ່າມີ笑话 这个设计大受欢迎 ເຫັນບໍ່? 受欢迎 ໄດ້ຮັບຄວາມ ໄດ້ມີຄົນມັກເນາະ ມັນນິຍົມຊົມຊອບນະ. 结果所有人不论距离远近 ສະນັ້ນ ອັນເຫັນວ່າມັນຈະມີຄົນທີ່ວ່າ ບໍ່ວ່າຊິຢູ່ໃກ້ຢູ່ໄກນະ ກະ 都把垃圾 丢进垃圾桶里，城市内因而变得干净起来. ທ້າຍກໍແບບວ່າ ບໍ່ວ່າຜູ້ໃດເນາະ ຢູ່ໃກ້ຢູ່ໄກນີ້ກໍຢາກໄປຖິ້ມຂີ້ເຫຍື້ອເນາະ ເນາະ ກໍເຮັດໃຫ້ບ້ານເມືອງນີ້ສະອາດຂຶ້ນ. ສະນັ້ນຕົວນີ້ມັນຄຳຕອບແມ່ນ 很受欢迎ເນາະ ໄດ້ຮັບຜົນຕອບຮັບທີ່ດີ. ເປັນຜູ້ການຈິງ ເວົ້າກ່ຽວກັບອັນນີ້ກໍບໍ່ໄດ້ເນາະ ບໍ່ສະອາດ. 价值50元 价值50元ນີ້ບໍ່ແມ່ນເນາະ 价值50元ນີ້ມັນໝາຍເຖິງການ 罰款金 ແມ່ນບໍ່? ການເພີ່ມຂຶ້ນນີ້. 每周换一次 ອັນນີ້ກໍບໍ່ໄດ້ມີປະເດັນເລື່ອງນີ້ເນາະ 每两周换一次 ອັນນີ້ກໍແຕ່ວ່າເຮັດໃຫ້ສັບສົນຊື່ໆເນາະ. ສະນັ້ນສຳລັບໂຕອັນສະບັບທຳອິດນີ້ແມ່ນ ອັນພາກ聽力ແມ່ນໝົດເທົ່ານີ້ເນາະ. ເຮົາມາເບິ່ງໂຕຕໍ່ມາເນາະ ເຮົາມາເບິ່ງໂຕຕໍ່ໄປ ມາເຮັດໂຕຕໍ່ໄປ. ໂຕຕໍ່ໄປນີ້ ໂຕຕໍ່ໄປນີ້ເນາະ ໂຕຕໍ່ໄປນີ້ອາຈານກໍຊິເອົາມາໃຫ້ເບິ່ງອີກເນາະ. ໄປ ມັນກໍຄ້າຍຄືໂຕນັ້ນເນາະ. ໂຕນີ້ເນາະ ເຮົາມາເບິ່ງນຳກັນ. ໂຕນີ້ ເຮົາເບິ່ງໂຕທີສອງ ອາຈານ ໂອ້ ໂຕນີ້ບົດສົນທະນາຢູ່ນີ້ເນາະ ນີ້ມັນກໍຄືເກົ່າເນາະ ລືມໄປ ເຮົາຕ້ອງໄດ້ຊ້ອມຫຼາຍໆ ຫຼາຍໆບົດ ໃຫ້ເຫັນຫຼາຍໆ ເຫັນຫຼາຍໆສະຖານະການ ຈຶ່ງສາມາດສະສົມເລື່ອງສັບເນາະ ສັບ ເຮົາກໍສາມາດຮູ້ເລື່ອງສັບຫຼາຍໆ. ສັບຫຼາຍໆ ແລ້ວກະເຮົາສາມາດຮູ້ວ່າມັນຈະຖາມຫຍັງໄດ້ ຈັບປະເດັນໄດ້ເນາະ ເວລາເສັງ. ນັ້ນວິທີເປັນວິທີນີ້ ດຽວຈັ່ງໃດເຮົາໄປຟັງເນາະ. ມັນກໍຈະເປັນອອກແບບຈັ່ງຊີ້ກ່ອນ ຄືແບບມີທີ່ຜູ້ເພິ່ນ ອັນນີ້ຄືກັນ ທີ່ເຂົາເຈົ້າຈະເວົ້າໂຕນີ້ກ່ອນເນາະ. 大家好，歡迎參加HSK5級考試。 ໂຕນີ້ເນາະ. 大家好，歡迎參加HSK5級考試。 大家好，歡迎參加HSK5級考試。 HSK 5級聽力考試分兩部分，共45題。請大家注意，聽力考試現在開始。 ເລີ່ມແລ້ວເນາະ. 第一部分，第1到20題，請選出正確答案。現在開始第一題。 一，明天上午9點，我準時到。 我覺得還是提前幾分鐘吧。 男的主要是什麼意思？ ພໍໄດ້ບໍ່? ຖ້າບໍ່ອັນນັ້ນ ເຮົາມາເບິ່ງບົດສົນທະນານຳກັນເນາະ. ບົດສົນທະນາເພິ່ນເວົ້າວ່ານີ້: 明天上午9點，我準時到ເນາະ. ມື້ອື່ນນີ້ ຜູ້ຍິງເວົ້າວ່າ ມື້ອື່ນຕອນເຊົ້ານີ້ຂ້ອຍຈະ 準時 9點 我準時 ແປວ່າຕົງເວລາ 準時到. ຜູ້ຊາຍເວົ້າວ່າ 我覺得還是提前幾分鐘吧 ຂ້ອຍຄິດວ່າຄວນຈະມາໄວຈັກ 2-3 ນາທີ. 男的主要是什麼意思? ຜູ້ຊາຍຫັ້ນແບບ ໝາຍຄວາມວ່າແນວໃດເນາະ? ກໍຄື 9點太早了 9 ໂມງ ເຊົ້າໂພດ. 他不會遲到 ລາວຈະບໍ່ມາຊ້າ. 可能不參加 ອາດຈະບໍ່ມາເຂົ້າຮ່ວມ. 應該早點來 應該早點來 ເຫັນບໍ່? ຄຳຕອບມັນກໍຄື 應該早點來 ເພາະວ່າລາວເວົ້າວ່າເນາະ 還是提前幾分鐘吧ເນາະ ໃຫ້ມາກ່ອນຈັກ 2-3 ນາທີ. 應該早點來 ຕ້ອງມາໄວເນາະ ມາໄວ. ໂອເຄເນາະ ບໍ່ຍາກ. ເປັນຂໍ້ສອງ 詩經 ເມື່ອກີ້ເຮົາກໍໄດ້ເຫັນແລ້ວ ຄຳສັບ 詩經 ເນາະ ຕະຫຼາດ 遺憾 ຮູ້ສຶກເສຍດາຍ ເສຍດາຍ. 二， 你怎麼了？這麼高興？ 朋友送了我兩張今晚演唱會的門票，這個演唱會我期待很久了。 女的是什麼語氣？ ມີຄຳວ່າ 語氣 ແລ້ວເນາະ ແບບອາລົມແນວໃດ ມີຮູ້ສຶກແບບ ມີອາການແນວໃດເນາະ ຮູ້ສຶກແນວໃດ. ມີ 詩經 ແປວ່າຮູ້ສຶກ surprise ເນາະ ຕົກໃຈ ແປກປະຫຼາດໃຈ 詩經. 遺憾 ແປວ່າຮູ້ສຶກເສຍດາຍ. 興奮 ຮູ້ສຶກດີໃຈເນາະ ດີໃຈ ເຮົາຮູ້ສຶກດີໃຈ ຕື່ນເຕັ້ນປະມານນີ້. 難過 ເສຍໃຈ. ມາເບິ່ງວ່າ 你怎麼了？這麼高興 ຈະເປັນຫຍັງຄືມາດີໃຈແທ້? ເພາະວ່າ 朋友送了我兩張今晚演唱會的門票. ມີໝູ່ອັນເອົາປີ້ໃຫ້ເນາະ ປີ້ອັນການສະແດງຄອນເສີດ 演唱ເນາະ 演唱會 ໃນຄອນເສີດນີ້ໃຫ້ເນາະ ປີ້ເຂົ້າ. 這個演唱會我期待很久啦. ໃນຄອນເສີດນີ້ລາວຖ້າມາດົນແລ້ວ. 女的是什麼語氣? ແນ່ນອນເນາະ ແນ່ນອນຕ້ອງແມ່ນ 興奮 ເນາະ ຮູ້ສຶກວ່າດີໃຈ ຮູ້ສຶກດີໃຈ ໃຈຫຼາຍ 興奮. ຕົວຕໍ່ໄປ ປິດໄປກ່ອນເນາະ. 三不成功 不成功 ບໍ່ປະສົບຜົນສຳເລັດ 對方很滿意。 關於產品的價格，對方是什麼意見？ 價格是關鍵，如果我們不降低價格，他們恐怕就會放棄和我們合作。 關於這次合作，下列哪項正確？ ເນາະ ເຮົາມາເບິ່ງນຳກັນ ອະທິບາຍຈາກຕົວນີ້ເນາະ. 不成功 ບໍ່ປະສົບຜົນສຳເລັດ 對方很滿意 ຝ່າຍກົງຂ້າມເນາະ ຝ່າຍນັ້ນນະ ຊິວ່າມີສອງຝ່າຍ ຝ່າຍກົງຂ້າມເຮົາ 很滿意ເນາະ ພໍໃຈ 價格已經談 ດ້ານລາຄາເພິ່ນໄດ້ລົມກັນດີແລ້ວ 需要降低價格 ຕ້ອງການໃຫ້ມີການຫຼຸດລາຄາ ມາເບິ່ງວ່າແມ່ນບໍ່ ແມ່ນຕົວໃດແທ້ເນາະ. ເບິ່ງຂໍ້ສາມເນາະ 關於產品的價格 對方是什麼意見? ເປັນກ່ຽວກັບຜະລິດຕະພັນ ລາຄາຂອງຜະລິດຕະພັນນີ້ 對方 ເປັນຝ່າຍກົງຂ້າມເນາະ ຝ່າຍພວກອັນຄູ່ຄ້າ ເຂົາເຈົ້າບໍ່ລະອຽດແນວລູກຄ້າ 對方是什麼意見ເນາະ ເຂົາເຈົ້າມີຄຳເຫັນແນວໃດ? ນະ ແຕ່ເພາະວ່າ 價格ນີ້是關鍵ເນາະ ລາຄານີ້ມັນແມ່ນຕົວສຳຄັນເນາະ 關鍵 keyword ເນາະ ຄື 關鍵 ຄື 關鍵詞 ກັນເນາະ 關鍵ແມ່ນອັນສຳຄັນເນາະ key 如果我們不降低價格 ຖ້າພວກເຮົາບໍ່ຫຼຸດເລື່ອງລາຄາເນາະ 他們恐怕就會放棄和我們合作 ແລ້ວເຂົາເຈົ້າກໍຄືຊິບໍ່ ຢ້ານວ່າເຂົາເຈົ້າຄືຊິບໍ່ ຢ້ານວ່າເຂົາເຈົ້າຄືຊິ 放棄 ແປວ່າຍົກເລີກເນາະ ເຊົາ ບໍ່ສືບຕໍ່ໃຫ້ກັນ ຫຼືວ່າບໍ່ຮ່ວມມືກັບພວກເຮົາເນາະ. 問你關於這次合作下列哪項正確? ສະນັ້ນຄຳຕອບແມ່ນຫຍັງ? ສະນັ້ນຄຳຕອບແມ່ນ D ເນາະ 需要降低價格 ຕ້ອງໄດ້ຫຼຸດລາຄາ ລາຄາບໍ່ໄດ້ເນາະ. ນີ້ເພິ່ນກໍເວົ້າວ່າ 關鍵ນີ້ແມ່ນ 我們 ຈະຕ້ອງໄດ້ 降ເນາະ 降低價格ເນາະ 需要降低價格. ນີ້ເພິ່ນວ່າ 如果我們不降低價格 他們就不會 ອັນນີ້ເນາະ ວ່າ 需要降低價格 ນີ້ເພິ່ນຈະຖາມແບບວ່າ ໃຫ້ເຮົາຄົ້ນຄິດໜ້ອຍໜຶ່ງ ຄົ້ນຄິດໜ້ອຍໜຶ່ງ. ສີ່ເນາະ 四 ອັນນີ້ເບິ່ງເລີຍເນາະ ບໍ່ຕ້ອງຫຼາຍຕາ ຫຼາຍຕາ ຫົດເຂົ້າຫົດອອກ ຫຼາຍຕາ. 四。 您的作品什麼時候能跟讀者見面呢？ 應該很快了，我已經修改完並交給出版社了，下個月就能出版。 這本書什麼時候能出版？ 這本書應該什麼時候出版？下個星期月底，ທ້າຍເດືອນ 下個月 明年 ຕົວນີ້ນະ ນີ້ມັນອອກອີກແລ້ວເນາະ ກ່ຽວກັບເວລານີ້ເນາະ ກ່ຽວກັບເວລາມັນອອກຫຼາຍ ຊຶ່ງແນ່ນອນຄິດວ່າຕ້ອງມີ ທຸກບ່ອນເສັງຕ້ອງອອກ. 您的作品ເນາະ ຜົນງານຂອງເຈົ້າ ຜົນງານ 作品什麼時候能跟讀者見面ນະ ໄດ້ ຈະໄດ້ 讀者ແມ່ນນັກອ່ານເນາະ ຈະໄດ້ພົບກັບປະກັບນັກອ່ານ. 應該 ຄືວ່າອັນນີ້ກໍແມ່ນແບບໝາຍເຖິງວ່າລາວເຮັດອອກມາໄດ້ແລ້ວເນາະ ເຮັດໃຫ້ອອກມາໃຫ້ນັກອ່ານໄດ້ເຫັນເນາະ ໄດ້ເຫັນ ໄດ້ໄປອ່ານ. 應应该很快啦 ໃກ້ແລ້ວ ໃກ້ແລ້ວ ໜ້າຈະໃກ້ແລ້ວ. 我已经修完修改完并交给出版社了 ລາວກໍໄດ້ແປງຮຽບຮ້ອຍແລ້ວ 修改 ແລ້ວກໍໄດ້ໄປ ເອົາໄປສົ່ງໃຫ້ພວກສຳນັກພິມແລ້ວເນາະ. 下个月就能出版 ເດືອນໜ້າກໍຊິໄດ້ອອກແລ້ວເນາະ ແປວ່າໄດ້ພິມອອກເນາະ. 这本书什么时候能出版? 书 ໃນທີ່ນີ້ກໍຄື 作品 ນີ້ເນາະ ຜົນງານຂອງລາວ ເພາະລາວເປັນຄົນຂຽນປຶ້ມ ເຮັດປຶ້ມ. ສະນັ້ນຕົວນີ້ມັນກໍຕ້ອງມີຄຳຕອບຢູ່ນີ້ແລ້ວເນາະ. ຂໍ້ສີ່ກໍຄື สี่ ເນາະ 下个月. ມາເບິ່ງຂໍ້ທີຫ້າ ຂໍ້ທີຫ້າເນາະ 怕冷 ນີ້ເດ້ 怕冷 没吃饭 不想出去 要去散步 ແມ່ນຕົວໃດເນາະ? ລອງຈັບຟັງຄຳຖາມດີໆ. 外面这么冷，你要去哪儿啊？我习惯吃完饭以后出去走一走。关于男的，下列哪项正确？ ອັນນີ້ເນາະ ຂໍ້ຫ້າເພິ່ນວ່າ 外面这么冷 外面这么冷 ເນາະ ເດີນທາງນອກມັນກໍໜາວ. 你要去哪呀 ຈະໄປໃສ? 我习惯吃完饭以后就出去走一走 ຂ້ອຍເປັນເລື່ອງແບບວ່າກິນເຂົ້າແລ້ວມັນຕ້ອງໄດ້ອອກໄປເລາະເນາະ. 关于男的 下列哪项正确 ແມ່ນອັນໃດທີ່ມັນຖືກຕ້ອງ? ເປັນຫຍັງເນາະ? 要去散步 要去散步 ຂໍ້ D ເນາະ 要去散步. ຫຼາຍກໍໜ້າຈະຕອບຖືກ. 怕冷 ຢ້ານໜາວກໍບໍ່ແມ່ນເນາະ 没吃饭ກໍບໍ່ແມ່ນ 不想出去 ເປັນໄປໄດ້ ລາວເວົ້າແລ້ວເນາະວ່າລາວ 习惯吃完饭后 ຕ້ອງໄປ 走一走. ສະນັ້ນມື້ນີ້ເຮົາຮອດ ແປວ່າຕົວນີ້ເຮົາຮອດໂຕຂໍ້ຫ້າກ່ອນເນາະ. ໜ້າຊິຕໍ່ ຢາກແນະນຳກ່ຽວກັບ ຢາກໃຫ້ນັກຮຽນ ລູກສິດອາຈານໃຫ້ໄດ້ເຮັດຕົວນີ້ເນາະ. ອາຈານຈະໃຫ້ເຮົາຮູ້ວ່າ HSK 5G ເນາະ 5G ນີ້ຈະມີທັງໝົດ 2500 ຄຳທີ່ເຮົາຈະຕ້ອງກຳໄດ້. ອາຈານຢາກໃຫ້ ໃນທີ່ນີ້ແມ່ນໃຫ້ຮຽນ 300 ຄຳເນາະ ດ້ວຍຕົນເອງ ໂດຍເລືອກເອົາຄຳທີ່ວ່າຕົວເອງບໍ່ໄດ້ ແລ້ວເອົາໄປແປເນາະ. ການແປເຮົາຈະໃຊ້ປາຍຕູ້ມາຊ່ວຍກໍໄດ້ເນາະ. ຕົວຢ່າງອາຈານ ສົມມຸດວ່າເຮົາບໍ່ຮູ້ຄຳວ່າ IC ເນາະ ມາຂຽນໃສ່ປາຍຕູ້ www.baidu.com ເນາະ ເຮົາກໍເຈີ ເຮົາກໍເສີດໄປ ຄືຄ້າຍຄື Google ເນາະ ມັນກໍຈະອອກມາ ມີ IC 是什么 IC 就是爱护珍惜 ກໍຈະມີຍົກຕົວຢ່າງເດ້ 爱惜动物 爱惜时间 爱惜自己 ມີ 正意思 ເນາະ. ຄຳທີ່ວ່າໃກ້ຄຽງເປັນ 珍惜 ແນວນີ້ເຮົາກໍເຮັດໃຫ້ເຮົາມີຄວາມຮູ້ເລິກຂຶ້ນເນາະ ເຮົາອອກຈີນແປຈີນ. ແຕ່ວ່າຖ້າວ່າເຮົາຍັງບໍ່ເຂົ້າໃຈ ຫຼືວ່າເຮົາຢາກເພີ່ມອີກ ແປເປັນຄວາມລາວ ຫຼືຄວາມໄທເນາະ ເຮົາກໍສາມາດໃຊ້ປາຍຕູ້ 翻译 ໄດ້ເນາະ. ປາຍຕູ້ 翻译 ເນາະ ມັນມີຕົວໂຈດ ປາຍຕູ້ 翻译 ໄດ້ ແລ້ວເຮົາກໍປ່ຽນມາເປັນ 中文 ປ່ຽນເປັນໄທເນາະ ປາຍຕູ້ 翻译 ມັນແປໄທໄດ້ ວ່າ 爱惜 ເຮົາກໍໄປ ເຮົາກໍເສີດໄປທາງນອກນີ້ ໃຫ້ເຮົາອາດຈະຂຽນໃສ່ປຶ້ມ ຂຽນໃສ່ປຶ້ມກໍໄດ້ເນາະ ຂຽນໃສ່ປຶ້ມ ຫຼືວ່າຊິຂຽນໃສ່ Word ກໍໄດ້. ຕົວຢ່າງອາຈານເຮັດໃຫ້ເບິ່ງເນາະ ບໍ່ຮູ້ 爱惜 ແມ່ນຫຍັງ ເຮົາເມື່ອກີ້ໄປກັອບເອົາ ແລ້ວກໍມາໃສ່ນີ້ ເພື່ອຢາກໃຫ້ເຮົາໄດ້ເບິ່ງ ໄດ້ຄົ້ນຄວ້າໄປນຳ ຄືເຮົາເປັນພວກ 探索 ເປັນພວກໄປສຶກສາເອງເນາະ ດີກວ່າເຮົາຈະມີແຕ່ອ່ານຄຳສັບ ອ່ານເທົ່ານັ້ນເນາະ. ແນ່ນອນອ່ານກໍສຳຄັນ ການອ່ານ ສົມມຸດວ່າອ່ານ 爱惜 爱惜 ເອົາຂຽນແບບນີ້ເນາະ ບັດຍາມເຮົາສຽງອອນລາຍນີ້ ເຮົາກໍຕ້ອງໄດ້ພິມໃຫ້ຖືກແມ່ນບໍ່? 爱惜 ເຮົາຕ້ອງຮູ້ວ່າພິມຍິນມັນແມ່ນຫຍັງ 爱惜 ເຮົາກໍຮູ້ຄວາມໝາຍມັນແດ່ ຮູ້ວິທີໃຊ້ມັນແດ່ ເຮົາກໍສາມາດເຮັດແບບນີ້ໄດ້ເນາະ. ເຮັດໄປ ເຮົາອາດຈະຂຽນໃສ່ປຶ້ມ ຫຼືຈະເຮັດໄປໃສ່ໃນຄອມ ໃສ່ Word ກໍໄດ້ ບໍ່ມີບັນຫາເນາະ. ມີແຕ່ພະຍາຍາມໃຫ້ເຂົ້າໃຈຄວາມໝາຍຂອງສັບໃຫ້ໄດ້ຈັກ 300 ກ່ອນເນາະ ສຳລັບຄລິບນີ້ ໃຫ້ໄດ້ 300 ຄຳເນາະ. ສຳລັບວິດີໂອນີ້ຂໍຈົບກ່ອນ. 再见.